ສະບາຍດີເນາະ, ມື້ນີ້ຈະມາສອນວິທີໃສ່ລະຫັດໜ້າຈໍເນາະ ວິນໂດ 10 ເນາະ. ກ່ອນອື່ນໃຫ້ເຂົ້າປຸ່ມສະຕາດ ແລ້ວກະສັງເກດເຫັນນີ້ເນາະ ໂຕໄອຄອນຢູເຊີເນາະ, ກົດເຂົ້າໄປ ແລ້ວກົດ Change Account Setting ເນາະ. ຫຼັງຈາກນັ້ນໃຫ້ນີ້ເນາະ Sign in option Sign in option ແລ້ວຈະມີພາສເວີດ ເຮົາກໍກົດ Add password ເນາະ. Add password ນີ້ຈະມີໜ້າຕ່າງນີ້ອອກມາເນາະ, ກໍໃຫ້ໃສ່ລະຫັດຜ່ານຕາມຕ້ອງການແຫຼະເນາະ, ໃສ່ໂລດ. ແລ້ວກໍໃສ່ອີກເທື່ອໜຶ່ງໂຕ Re-enter password ເນາະ, ໃສ່ພາສເວີດຮິນນີ້ເນາະ, ມັນຈະບົ່ງບອກວ່າເວລາເຮົາລືມພາສເວີດນີ້ ເຮົາອາດຈະຂຽນເປັນຕົວໜັງສື ຫຼື ຂຽນຄວາມໝາຍອັນໃດໜຶ່ງທີ່ຕົງກັບພາສເວີດທີ່ເຮົາຂຽນຢູ່ເທິງຫັ້ນ ເພື່ອເປັນຈື່ວ່າເວລາເຮົາລືມນີ້ ເຮົາຂຽນຫຍັງຢູ່ນີ້ເນາະ. ຕົວຢ່າງວ່າເຮົາຂຽນ 1 2 3 1 2 3 ຫຼືວ່າຂຽນວ່າ I love you ເຮົາກໍຂຽນນີ້ ເປັນຄວາມໝາຍ ແຕ່ບໍ່ຄືກັບຕົວເທິງເນາະ ຄວາມໝາຍ. ຕົວຢ່າງວ່າເຮົາຂຽນເບີໂທຂອງເຮົາເນາະ, ແຕ່ເຮົາຂຽນຈັ່ງໃດເນາະ, ກໍໃຫ້ຂຽນ ໝາຍຄວາມວ່າເຮົາຂຽນໃຫ້ຮູ້ວ່າເວລາເຮົາລືມນີ້ ເຮົາຈະໄດ້ຄິດອອກວ່າ ຕອນເຮົາຕັ້ງພາສເວີດນີ້ເຮົາຂຽນຫຍັງ ປະມານນັ້ນ. ຂຽນຫຍັງກໍໄດ້ ບໍ່ຕ້ອງຊີຣຽສເນາະ. ແລ້ວຫຼັງຈາກຂຽນແລ້ວກໍຢືນຢັນພາສເວີດ ແລ້ວກໍພາສເວີດຮິນນີ້ກໍກົດເນັກ. ຕົວນີ້ແຫຼະ ເວລາເຮົາຂຽນຕົວນີ້ ຖ້າຄືຕົວເທິງນີ້ ເຂົາເຈົ້າບໍ່ໃຫ້ຜ່ານ. ຕ້ອງຂຽນພາສເວີດຕົວທີສາມນີ້ ບໍ່ຕ້ອງຄືກັບພາສເວີດແທ້ຂອງເຮົາເນາະ, ຂຽນອັນອື່ນ. ແລ້ວກໍກົດເນັກ ເຮົາກໍຈະໄດ້ ແລ້ວກົດຟິນິດເນາະ, ເຮົາກໍຈະໄດ້ພາສເວີດ ລະຫັດລັອກໜ້າຈໍ. ທົດສອບກົດວິນໂດ L ເນາະ ເພື່ອລັອກ ວິນໂດ L ປຶບ ມັນກໍຈະຖາມລະຫັດຜ່ານ ເອັນເຕີ. ເອົາ ກໍເທົ່ານີ້ເນາະ ວິທີໃສ່ພາສເວີດ ໃສ່ລະຫັດຜ່ານໃຫ້ກັບວິນໂດ 10 ລັອກໜ້າຈໍ.